ນບ້ານຫ້ວຍມ່ວງ ພ້ອມດ້ວຍຄອບຄົວ ມີປັດໄຈ 120 ບາດ. ທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທັງສອງ ແມ່ວອນທາງຫ້ວຍມ່ວງເນາະ ພ້ອມດ້ວຍຄອບຄົວ ມີປັດໄຈ 100,000 ກີບ. ຢູ່ບ້ານນາຈຽງ ແມ່ໂບ້ ພ້ອມດ້ວຍຄອບຄົວທາງຫ້ວຍມ່ວງ 100,000 ກີບເຈົ້າ. ເຈົ້າ ເອົາທາງແມ່ວັນເດີ ບ້ານຕາກແດດເນາະ ພ້ອມດ້ວຍຄອບຄົວ ມີປັດໄຈ 50,000 ກີບເນາະ ຂໍອະນຸໂມທະນາສາທຸ ສ່ວນບຸນສ່ວນກຸສົນເດີແມ່ເດີ ກິນຫວຍບົກລົງຫວຍລົງ ເພິ່ນວ່າທານໄປແລ້ວໃຫ້ໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ສ່ວນວ່າໂລຄາຫຍັງຢ່າໄດ້ມີມາຕ້ອງເດີ ໃຫ້ຢູ່ດີມີແຮງ. ບັນຍາກາດຍາມເຊົ້າໆເດີພີ່ນ້ອງເດີ ຕື່ນມາແລ້ວກໍລ້າງໜ້າລ້າງຕາ ເຈົ້າ ເອົາຕໍ່ອີກແມ່ ແຕ່ລະຄົນ ຕໍ່ເຂົ້າມາອີກ ເຊບຕົວເອງວ່າຊັ້ນ ແລ້ວກໍຕຽມໃສ່ບາດທຳບຸນເນາະ ຕໍ່ຍອດນຳຍາມເຊົ້າ. ສະບາຍດີພໍ່ແມ່ເນາະ ພີ່ນ້ອງ ສະບາຍດີຍາມເຊົ້າໆເນາະ. ແມ່ກິ່ງພ້ອມດ້ວຍຄອບຄົວ ມີປັດໄຈ 120,000 ກີບ. ສະບາຍດີຈ້າ. ທາງຄອບຄົວພໍ່ພູວາເນາະ ຊຸບເປີໃຫຍ່ໃຈດີເຮົາ ພ້ອມດ້ວຍແມ່ພູວາເນາະ ກໍມາຕໍ່ອີກແລ້ວ 200,000 ກີບນີ້ເນາະ. ພີ່ນ້ອງທາງ ບ້ານ ຖືວ່າຄ່າລົດຄ່າລາງນີ້ກໍບໍ່ໄດ້ເອົາຄ່ານ້ຳມັນເນາະ ຖືວ່າຊ່ວຍໃນການໃນງານນີ້ ກໍຂໍຂອບໃຈທາງຄອບຄົວ ຖືວ່າທຳການຄ້າຂາຍ ກໍຂໍເງິນໃຫ້ໄຫຼກອງທອງ ໃຫ້ໄຫຼເຂົ້າເງິນເຈົ້າໃຫ້ອັ່ງອໍເດີ ຫາຍເຄາະຫາຍເຂດຫາຍພະຍາດໂລຄາ ສິ່ງໃດທີ່ວ່າບໍ່ຈົບບໍ່ດີ ເນື່ອງໃນປີໃໝ່ສາກົນເຮົາທີ່ຈະມາຮອດນີ້ ກໍຂໍໃຫ້ຍັບຍ້າຍໄສ້ສວຍໄປເນາະ ຂໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ ວ່າແຕ່ພໍ່ພູວາທີ່ວ່າໄດ້ມາອຸປະ ເຈົ້າຖິ່ນເຈົ້າຖານເພິ່ນຈອງນຳ ແລະເພິ່ນຢາກກິນເຂົ້າບໍ່ໃສ່ຈັກເທື່ອ ເພິ່ນວ່າເພິ່ນໃຫ້ ຈໍລົງເບິດຕິບເລີຍ. ເອົ້າ ຢ່າພ້າວໃດ ໃສ່ແລ້ວບັດນີ້ເນາະ ເພິ່ນພ້າວມາຮັບເອົາແດ່. ບໍ່ ໃສ່ເບິດທຸກບາງ ບໍ່ ໃສ່ເບິດ ໃສ່ໄປເບິດ ປັດຈຸປັດໄຈເນາະ. ອັນດຽວກໍໃສ່ບາດດຽວກໍໄດ້ ມັນມີເບິດທຸກບາດ ໃສ່ເບິດທຸກບາດ ເພາະວ່າທາງເຮົາເດ້ ທາງແຕ່ລະທ້ອງຖິ່ນມັນບໍ່ຄືກັນ ບ້ານເຮົາລະທາງຢ່າງແດ່ ທາງດິນແດງແດ່. ຢູ່ສອງຟາກກໍໄດ້ເດີແມ່ເຮົາ ຢູ່ສອງຟາກກໍໄດ້ ບໍ່ມີບັນຫາເນາະ ໃສ່ໄປສອງຟາກມັນຍັງແລ້ວ ມັນຍັງເນາະ. ເອົາ ປັດຈຸບັນນີ້ກະກຳລັງໃສ່ບາດຢາດນ້ຳ ພີ່ນ້ອງເຮົາ ເປັນໃນນາມສັດທາທາງບ້ານຫ້ວຍມ່ວງສີວິໄລ ທາງຂະຫຍອງ ທາງບ້ານເຫຼົ່າໜາດຫ້ວຍຊາຍ ຈັກໜ້ອຍເພິ່ນຊິຮ້າຍທາງເອື້ອຍເຮົາ ນາໂມງ ສີວິໄລ ນີ້ເນາະ ທາງໂນນສະຫວ່າງແດ່ເນາະ ກໍຖືວ່າໃນນາມເຈົ້າພາບເຈົ້າສັດທາ ພ້ອມດ້ວຍພິເສດທີ່ລືມບໍ່ໄດ້ກໍຄືທາງບ້ານນາຈຽງ ໃສ່ບາດຢາດນ້ຳ ພີ່ນ້ອງເຮົາ ສ່ວນບຸນສ່ວນກຸສົນເນາະ. ມີແຕ່ຂີ້ດິນ ມັນກໍມີແຕ່ຂີ້ດິນແລ້ວອະ ເກີດແຄ່ບາດ ໃສ່ແລ້ວໄປໃສ່ບາດ. ຕື່ນເຊົ້າມາກະໃສ່ບາດກ່ອນເນາະ ເພາະວ່າຄົນຫຼາຍ ຈັ່ງໄປເຂົ້າສູ່ພິທີນຳຫຼັງ. ພີ່ນ້ອງທີ່ມານຳກັນກໍມີຫຼາຍບ້ານເນາະ ບ້ານຫ້ວຍມ່ວງ ບ້ານສີວິໄລ ບ້ານຫ້ວຍຂະຫຍອງ ບ້ານນາໂມງ ແລ້ວກໍພີ່ນ້ອງທາງບ້ານເຫຼົ່ານາດແດ່ ບ້ານນາຈຽງ ກໍຄືຢູ່ນີ້ແຫຼະເນາະພີ່ນ້ອງ ຢູ່ດຽວນີ້ແຫຼະ. ເປັນບ້ານເກີດຂອງພະອາຈານຈ່ອຍ ວັດນີ້ເນາະ ວັດບ້ານນາຈຽງ. ນີ້ກໍເປັນຫໍກອງ ຫໍກອງທີ່ກຳລັງສ້າງນະ ທີ່ແນມເຫັນນີ້ນະ ອາກາເທຊັ້ນທີສອງ. ກະຈຸດປະສົງທີ່ມາທອດຜ້າປ່າ ກໍຄືລາຍໄດ້ກໍຄືມາສົມທົບສ້າງ ສົມທົບທຶນສ້າງຫໍກອງນີ້ແຫຼະເນາະ. ມາທອນ ທີ່ໄດ້ເຮີ້ຍ ມາຕັ້ງກັບພີ່ໄດ້ ມີມາກໜ້າຫຼາຍຕາມື້ນີ້ ໃສ່ໃນໃສ່ແລ້ວ. FC ທຸກທ່ານທຸກຄົນ ທັງເອື້ອຍທັງອ້າຍ ຜູ້ຢູ່ຕ່າງປະເທດ ຢູ່ທຸກໝ່ອງທຸກບ່ອນ ຫຼືວ່າຢູ່ຝັ່ງໄທ ກໍຮ່ວມໂອໂປໂມທະນາບຸນນຳກັນເດີພີ່ນ້ອງເດີ. ຍົກມືສາທຸນຳກັນ. ອາກາດເຢັນໆ ເພາະໃກ້ຫ້ວຍ ຫ້ວຍຫຼືເຊກໍບໍ່ຮູ້ເດ້ນີ້ ນ້ຳຫ້ວຍເນາະ. ເຈົ້າ ເອົາ ຂໍອະນຸຍາດອ່ານຕໍ່ອີກເນາະ. ທາງແມ່ແກ້ວຫ້ວຍຂະຫຍອງມີປັດໄຈ 100 ບາດ, ທາງແມ່ໄລຫ້ວຍຂະຫຍອງມີປັດໄຈ 100 ບາດ 100 ບາດເດີແມ່ເຮົາເນາະ. ກະຖືວ່າເປັນຍອດບຸນຍອດກຸສົນນຳກັນໃນຕອນເຊົ້າມື້ນີ້ເນາະ. ຖືວ່າກິນບໍ່ບົກຈົກບໍ່ລົງ ຖືວ່າໄດ້ມາທຳບຸນຮ່ວມຊາດ ມາຕັກບາດຮ່ວມກັນເນາະ. ຖືວ່າຫາຍເຄາະຫາຍເຂັນ ຫາຍພະຍາດໂລຄາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນໃນໜ້າທີ່ການງານ ພ້ອມດ້ວຍຄອບຄົວ ໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ. ນີ້ເອົາ ໄປທາງໃດມັນກໍຍັງໄດ້ໄປນຳກັນ. ນານ ມາອີກແລ້ວ ແກ້ວແກ່ນສັດທາທານ ອະນຸໂມທະນາບຸນນຳແມ່ຕຽງ ພ້ອມຄອບຄົວບ້ານຫ້ວຍຂະຫຍອງເດີ 100,000 ກີບ ພ້ອມຄອບຄົວ ສາທຸ ຂໍໃຫ້ເປັນທານແກ້ວທານທິບ 10 ປະການເດີແມ່ເດີ. ທານໄປແລ້ວຢ່າໄດ້ບົກເປັນຫາດ ຢ່າໄດ້ຂາດເປັນວັງ ສັບພະກະລັງໃຫ້ເຕັມດີຄືເກົ່າ ທານຕອນເຊົ້າໃຫ້ໄຫຼເຂົ້າຕອນແລງ ຢ່າໄດ້ບົກຂາດແຫ້ງ ເຂີນຂາດໃນຊັບ ຢ່າໄດ້ອັບປັນຍາ ຢ່າທຸກຈົນເງິນໃຊ້ ບາດໄທຢ່າມາບຽດ ແນວສະເໜີທີ່ຮ້າຍຢ່າມາໃກ້ໃຫ້ພາຍໜີ. ກຳລັງໄດ້ 58 ລ້ານ 5 ລ້ານ 6 ພໍ່ແມ່ອອກ ມາຊ່ອຍກັນນີ້ແດ່ ໃຫ້ໄດ້ 60 ລ້ານ ສະເພາະຊຸມເຮົາ ບໍ່ໄດ້ລວມກັບສີສະຫວ່າງເດີ. ແມ່ອອກສົມໃຈ ພ້ອມຄອບຄົວບ້ານຫ້ວຍຂະຫຍອງ 100,000 ກີບ ເອົາ ສາທຸ ອະນຸໂມທະນາບຸນນຳເດີ ແມ່ອອກສົມໃຈເດີ. ຍິ້ມເປີຍ ໆ ຂໍໃຫ້ເປັນທານແກ້ວທານທິບ 10 ປະການ ຍິ້ມເປີຍໆ ໄຫຼຄືເກົ່າ ທານຕອນເຊົ້າໄຫຼເຂົ້າ ຜູ້ໃຫຍ່ບ້ານສີວິໄລພີ່ນ້ອງ ຜູ້ນຳພາ ອ້າງອີງເອົາຄຸນພະສີລັດຕະນະໄຕ ແກ້ວໜ່ວຍສາມ ຄຸນພະພຸດ ພະທຳ ພະສົງ ຈົ່ງປົກປັກຮັກສາ ແມ່ອອກດາວພອນ ພ້ອມຄອບຄົວ 50,000 ກີບ ແລະກະແມ່ແໝ່ມ ພ້ອມຄອບຄົວ 50,000 ກີບ ແມ່ໄຊ ພ້ອມຄອບຄົວ 50,000 ກີບ ສາທຸ ອະນຸໂມທະນາບຸນນຳ ແມ່ເກີດ 100,000 ກີບ ແມ່ນວນຈັນ 50,000 ກີບ ຜູ້ຂ້ອຍເອົາລົງເຟສຜິດນີ້ບໍ່ຈັກ ຂ້ອຍວ່າແມ່ອອກວັນ ສາທຸ ໂອ້ຍ ຈັກແລ້ວ ຂ້ອຍກໍໃສ່ແມ່ວັນນາ ເປັນແມ່ອອກຂອງພໍ່ອອກນາລະວ່າ ຂ້ອຍກໍໃສ່ວ່າແມ່ວັນນາ ແມ່ນົກ ບ້ານແມ່ອອກແມ່ຄານ ບ້ານຫ້ວຍຂະຫຍອງເນາະ. ໂດຍອະນຸໂມທະນາພ້ອມຄອບຄົວ 100 ບາດ ອະນຸໂມທະນານຳຍາດ ໂຍມຊາວບ້ານສີວິໄລເດີ ນຳໜ້າພາທາງແມ່ແໝ້ມ ແມ່ແໝ້ມ ແມ່ອອກດາວບອນ ແລະກະແມ່ ອັນນັ້ນ ແມ່ໄຊ